ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຊິພາຂຶ້ນໄປເບິ່ງວັດຢູ່ທີ່ບ້ານທົ່ງຫວາຍເນາະ, ເຊິ່ງກັບບັນຍາກາດຄືເຫັນທີ່ເຮົາຖ່າຍເມື່ອກີ້ນີ້ແຫຼະ. ໂອ້ ດຽວຊິພາໄປເບິ່ງຂຶ້ນເທິງໆ ພໍ່ແມ່ພີ່ນ້ອງ. ໂອ້ ນີ້ຄືປະຕູໂຂງວັດບ້ານທົ່ງຫວາຍ ພໍ່ແມ່ພີ່ນ້ອງ. ວ້າ ເປັນປະຕູໄມ້. ທາງເຂົ້າກໍຊິປະມານນີ້ ວັດກັບພູເຂົາກໍຄົນລະຟາກກັນເລີຍເນາະ. ໂອ້ ໂຕ ວັດເພິ່ນສະມາກວ້າງ. ດຳໆ ດຽວຊິພາຂຶ້ນບັນໄດແຕ່ນະພໍ່ແມ່ພີ່ນ້ອງ. ເພິ່ນວ່າບັນໄດນັ້ນຊິເຫັນໄດ້ທັງເບິດບ້ານນີ້ເລີຍນະ. ນີ້ ໂອ້ ເປັນຈັ່ງໃດ? ນີ້ຄືບັນຍາກາດຢູ່ໃນວັດ ພີ່ນ້ອງ ຈະມີພູເຂົາອີກຟາກໜຶ່ງ. ດຽວຊິຂຶ້ນໄປເບິ່ງທາງເທິງ, ເຂົາວ່າຂຶ້ນໄດ້ທາງເທິງ, ຂຶ້ນບັນໄດນີ້ຂຶ້ນໄປເທິງເລີຍ. ໂອ້ ນີ້ວັດເພິ່ນກໍມີຫໍກອງ ຫໍສັນບໍ ໂຕນີ້ໜ້າຈະເປັນຫໍສັນ. ຂຶ້ນໄປທາງພຸ້ນນີ້ກໍຊິເປັນບັນໄດ, ອັນນີ້ກໍຊິເປັນຫໍແຈກເພິ່ນເນາະ. ວ້າ ໂຕຫໍແຈກ ຫໍແຈກກຳລັງສ້າງໃໝ່ ໃຫຍ່ອີ່ຫຼີ. ຖ້າເຮັດແລ້ວນີ້ຄືຊິຄັກເນາະ, ບໍ່ມີສັດທາຍາດໂຍມມາແຕ່ທາງອື່ນມາຊ່ອຍຄືຊິຄັກ. ສັດທາມາຈາກຕ່າງປະເທດມາຊ່ອຍເພິ່ນ ໂອ້ຍ ຄືຊິງາມແຫຼະ. ນີ້ນະ ເພິ່ນກຳລັງສ້າງໃຫ້ພີ່ນ້ອງ ໃສ່ຫຼັງຄາແລ້ວ ເຫຼືອແຕ່ ໂອ້ ຫຼາຍຢ່າງຢູ່. ບັນຍາກາດນີ້ຄືເຫັນເລີຍນີ້ ປາດໂທ້. ທາງນັ້ນກໍຊິເປັນໂຮມສະເຕ ຈະເປັນນັກທ່ອງທ່ຽວມານີ້ ນີ້ຊິເຫັນເບິດໝູ່ບ້ານ. ໄປ ໄປເບິ່ງກັນຕໍ່ທາງເທິງ. ຫຼັງຈາກທີ່ເຮົາເຂົ້າໄປກາບເພິ່ນເນາະ ເຮົາກໍຊິຍ່າງຂຶ້ນເທິງ ພໍ່ແມ່ພີ່ນ້ອງ. ພູ ຂຶ້ນໄປກາບທາງເທິງ ຂຶ້ນໄປຊົມວິວທາງເທິງ. ຟ້າ ຈັກຂັ້ນມັນ ໂອ້ ສູງພໍສົມຄວນ. ພ້າ ເຫັນສ່ຳນີ້ກໍເມື່ອຍແລ້ວເດ້. ຍັງບໍ່ເຫັນ ຊຶ່ງຕົ້ນໄມ້ມັນຍັງບັງຢູ່. ເຂົາວ່າຂຶ້ນທາງເທິງສຸດຊິເຫັນວິວທາງລຸ່ມເບິດ, ແຕ່ສ່ຳນີ້ກໍເຫັນແລ້ວ ເຫັນໝູ່ບ້ານເບິດເລີຍ. ດຽວຊິຂຶ້ນໄປເທິງ. ນີ້ ຂຶ້ນມາຮອດເທິງແລ້ວ ເພິ່ນກໍກຳລັງສ້າງ. ທາງເທິງເພິ່ນສ້າງສາລາໃຫຍ່ທ່ານຜູ້ຊົມ. ປາດໂທ້ ມີສາລາໃຫຍ່ ແລ້ວກໍພະປະຈຳວັນເກີດ. ໂອ້ ນັ້ນນີ້ມີຄື້ນສັນຍານໂທລະສັບ. ປາດໂທ້ ພະອົງບັກໃຫຍ່. ໂອ້ ປາດໂທ້ ສ້າງແລ້ວແຕ່ຍັງບໍ່ແລ້ວ ທາງລຸ່ມກໍຍັງບໍ່ແລ້ວ ທາງເທິງເພິ່ນກໍສ້າງຂຶ້ນອີກ. ໂອ້ ໃຫຍ່ເດ້ ສາລາໃຫຍ່. ທາງນີ້ກໍມີພະປະຈຳວັນເກີດ 7 ວັນ. ໂອ້ ຫຍ້າຈົນຂຶ້ນ ທ່ານຜູ້ຊົມ. ເພິ່ນສ້າງໃຫຍ່ກໍບໍ່ໄດ້ໃຫຍ່ດອກ ສຳລັບສັດທາທີ່ມີກຳລັງພໍນີ້ຄືຊິແລ້ວຢູ່ລະ. ເອີຍເນາະ ຖືກເລກໃຫ້ເພິ່ນຫົກໂຕຈັກສອງສາມໃບນີ້ເນາະ. ທາງນີ້ກໍຊິເປັນປ່າເລີຍ. ໂອ້ ເປັນປ່າເລີຍ. ທາງເທິງມີຄື້ນສັນຍານໂທລະສັບ ຢູ່ນີ້ເທວເລີຍ ຫຼັກ 5 ນີ້ແຫຼະ ໜ້າຈະເປັນຫຼັກ 5 ໃສ່ເສົານ້ອຍໆ. ເຂົ້າໄປເບິ່ງທາງໃນບໍ່ທ່ານຜູ້ຊົມ? ອຶບ ຮຶບ ປາດໂທ້ ເຕັມເລີຍ ຫຍ້າເຕັມ. ໂອ້ຍ ພະ ເບິ່ງ ຊິຍ່າງເຂົ້າໄປເບິ່ງ. ປາດໂທ້ ທ່ານຜູ້ຊົມ ຫຍ້າ ຫຍ້າຫຼາຍແທ້. ໂອ້ຍ ນັ້ນແຫຼະ ວັດວາສາສະໜາ ຂາດຜູ້ອຸປະຖຳຄ້ຳຊູ ຂາດຄູບາອາຈານ ທີ່ເປັນເສົາຫຼັກຂອງພຸດທະສາສະໜາເນາະ ການພັດທະນາກະລົດໜ້ອຍຖອຍລົງ ພໍ່ແມ່ພີ່ນ້ອງເອີຍ. ວັດວາສາສະໜາ ວັດນະຫຼາຍ ແຕ່ຜູ້ທີ່ຄ້ຳຈຸນສາສະໜານັ້ນນ້ອຍ ເພິ່ນວ່າ. ນີ້ຄືຈັ່ງຊີ້ແຫຼະ ສ້າງຫຼາຍປີກໍບໍ່ມີສັດທາມາສືບຕໍ່ເນາະ. ໃຫ້ຊາວບ້ານນີ້ເພິ່ນຖືກຫວຍຖືກເບີຈັກຫົກໂຕເດ້ເນາະ ເພິ່ນຄືຊິຮ່ວມກັນສ້າງເນາະ. ເອົາ ນີ້ຄືບັນຍາກາດ. ໄປ ບັດນີ້ກໍຊິເບິ່ງບັນຍາກາດທາງລຸ່ມ. ຍຸງກໍຫຼາຍແທ້ໆ. ນີ້ບັນຍາກາດ ວັດນີ້ຊິເປັນພູນະທ່ານຜູ້ຊົມ ເປັນພູ ແລ້ວບັດນີ້ກະທາງເທິງເພິ່ນກໍຖາງຄັກແນ່ລະ ເຮັດທາງຂຶ້ນຄັກແນ່ ມີຄື້ນສັນຍານໂທລະສັບ. ໂອ້ຍ ແຕ່ວ່າກໍບໍ່ເໝາະດອກວ່າ ຖ້າວັດນີ້ເພິ່ນໂດ່ງເພິ່ນດັງ ເສົາສັນຍານນີ້ກະ ມັນບໍ່ດີຕໍ່ພຸດທະບໍລິສັດຜູ້ເພິ່ນມາຮ່ວມທຳບຸນເນາະ. ປາດໂທ້ ເບິ່ງບັນຍາກາດທາງລຸ່ມ ປາດໂທ້ ຍຸງກໍຫຼາຍ ພໍ່ແມ່ພີ່ນ້ອງ. ນີ້ບັນໄດທີ່ເຮົາຂຶ້ນ ເພິ່ນກໍວ່າມີຫຼາຍຄູບາອາຈານທີ່ເພິ່ນໄດ້ສ້າງບັນໄດເນາະ ລຸ້ນສະໄໝຍາປູ່ລຸ້ນລຸງຂອງຂ້າພະເຈົ້າກໍໄດ້ເຄີຍຢູ່ວັດນີ້ ແລະກໍມີອີກຄູບາໜຶ່ງ ຄູບາອາຈານອົງໜຶ່ງທີ່ເພິ່ນສ້າງຕໍ່ສຳເລັດບັນໄດນີ້ເນາະ ເພິ່ນກໍໄດ້ມໍລະນະພາບທັງສອງ. ໂອ້ຍ ແຕ່ມີຜູ້ຢູ່ນີ້ແລ້ວກໍພັດທະນາ ພັດທະນາກໍຕ້ອງອາໄສຊາວບ້ານສາມັກຄີກັນອີກແຫຼະເນາະ ຕາມເບິ່ງ. ປາດໂທ້ ຂຶ້ນມາວັດຍາມໃດກໍຄືວ່າເຢັນ ພໍ່ແມ່ພີ່ນ້ອງ. ແຕ່ວ່າທາງລຸ່ມຊິມີໂຮມສະເຕທີ່ເພິ່ນສ້າງສັນເປັນໂຮງແຮມ ຫ້ອງພັກ ຫ້ອງພັກແດ່ ມັນກໍຊິບໍ່ສະຫງົບປານໃດເນາະ. ຄືເຫັນເພິ່ນມານີ້ຫວາ ເພິ່ນມາຂາບໄຫວ້ຢູ່ໝ່ອງນີ້ຫວາ ສານຫຼັກເມືອງບໍ່? ໂອ້ ໂອ້ ທ່ານຜູ້ຊົມ ໂທ້ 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 ມີຂອງດີຕົວນີ້. ໂອ້ ຂອງດີ ຂອງດີ. ໂອ້ ຂໍອະນຸຍາດເດີຄູບາອາຈານ. ປາດໂທ້ ກາບເພິ່ນກ່ອນ. ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ພະຄະວັນຕັງ ສະວາກຂາໂຕ ພະຄະວະໂຕ ທຳມັງ ນະມາມິ ສາມິ ສຸປະຕິປັນໂນ ພະຄະວະໂຕ ສາວົກສັງໂຄ ສັງຄັງ ນະມາມິ. ຫຼາຍຢ່າງເດີ ພໍ່ແມ່ຄູບາອາຈານ ຂ້າມີໂຊກມີໄຊ ກິດຈະການໃດໆກໍຂໍໃຫ້ຈະເລີນຮຸ່ງເຮືອງ ໂດຍທີ່ບໍ່ຄາດຫວັງດ້ວຍເທີ້ນ. ສາທຸ ໃຫ້ລູກຄ້າທຸກຄົນພົ້ນຈາກຄວາມທຸກຍາກປາກທ້ອງດ້ວຍເທີ້ນ. ແລ້ວ ແລ້ວ ນີ້ເນາະ ຄືຊິເປັນແບບໝ່ອງທີ່ເພິ່ນມາຂາບມາໄຫວ້ ທ່ານຜູ້ຊົມ. ໂອ້ ເຊິ່ງກະມີຂອງສັກກາລະບູຊາເນາະ. ຈັ່ງໃດເຮົາກໍມາຂາບຄູບາອາຈານໃຫ້ກັນ ເຮົາກໍໄດ້ມາຂໍສິ່ງທີ່ຈະເລີນຮຸ່ງເຮືອງໃນຊີວິດການງານ ບໍ່ວ່າຈະເປັນເຮັດກິດຈະການໃດກໍໃຫ້ມັນຮຸ່ງມັນເຮືອງນະເຖາະ. ບໍ່ວ່າຈະເປັນເຟສບຸກ ຢູທູບ ໃຫ້ມັນໂດ່ງດັງຄືບ້ານເມືອງເພິ່ນແດ່. ກຸຕິເພິ່ນກໍຈະເປັນກຸຕິໄມ້ ທ່ານຜູ້ຊົມ ກຸຕິໄມ້ທາງນີ້ ທາງນີ້ກໍຈະເປັນກຸຕິຄືກັນແຫຼະ. ຫໍສັນເພິ່ນໜ້າຈະຕົວນີ້ເນາະ. ອັນນີ້ເປັນກຸຕິ ຄູບາອາຈານເພິ່ນໜ້າຈະບໍ່ມີບໍ ຫຼືຈັ່ງໃດ? ງຽບອິມຊິມ ຍຸງກໍຫຼາຍຫຼາຍ. ທາງລຸ່ມກໍຊິເປັນໝູ່ບ້ານ ໝູ່ບ້ານທົ່ງຫວາຍ ທາງພຸ້ນກໍຊິເປັນທົ່ງໄຮ່ທົ່ງນາ ຂຶ້ນເທິງໆພູເຂົາກໍຈະເປັນແບບສວນກາແຟ ທ່ານຜູ້ຊົມ. ອັນນີ້ຈະເປັນແບບ ໂອ້ຍ ບັນຍາກາດ ຟີລໂຄດໄດ້ ແຕ່ໃຫ້ຢູ່ນີ້ຄືຊິຢູ່ບໍ່ໄດ້ດອກຫວາ. ເຮົາຊິລອງຂຶ້ນຫໍກອງເບິ່ງ. ອີ ລັກຂຶ້ນຫໍກອງຄູບາ. ເຢັດ ເຫັນເບິດໝູ່ບ້ານ. ປາດຕະ ໂອ້ຍ ສຸດຍອດເລີຍ. ນີ້ກໍຈະເປັນໝູ່ບ້ານເບີ ທ່ານຜູ້ຊົມ. ຊິເປັນໝູ່ບ້ານ ທາງນີ້ກໍໝູ່ບ້ານ. ບ້ານນີ້ກໍຈະປູກແຕ່ກາເຟສ່ວນຫຼາຍ ທົ່ງໄຮ່ທົ່ງນາກໍໜ້ອຍດຽວ ບາງຄົນກໍເກືອບຊິບໍ່ເຮັດນາເລີຍ ເຮັດແຕ່ກາເຟເນາະ. ຖືວ່າເຮັດກາເຟກໍລວຍຄືກັນ ພໍ່ແມ່ພີ່ນ້ອງ. ເອົ້າ ລວຍຈັ່ງໃດກໍຢ່າລືມວັດວາສາສະໜາເນາະ. ໂອ້ ສຸດຍອດເລີຍ. ນີ້ຄືຢູ່ເທິງຫໍກອງເພິ່ນ. ອັນນີ້ກໍຈະເປັນ ໜ້າຈະກຸຕິເພິ່ນທ່ານຜູ້ຊົມ ເປັນກຸຕິໃໝ່ເນາະ. ໂອ້ ເຮັດງາມເດ້ ຈະມີພະຍານາກ ແລ້ວກະອົງພະຄຸດເນາະ ຍັກໃຫຍ່ ຍັກໃຫຍ່ເນາະ ເຊິ່ງກໍຖືວ່າເປັນທີ່ນິຍົມສະໄໝແຕ່ກີ້ ສະໄໝຄຸມື້ກໍນິຍົມຄືກັນທາງໄທເນາະ. ເອີ້ນວ່າຫຍັງເກາະ ເທບຫັ້ນນາ ຍັງລືມຊື່ລະ. ຈະເປັນອາລັກຂາກຸຕິເພິ່ນນະ ນີ້ກໍຈະມີພະຍານາກສີທອງ ຫໍກອງ ແລ້ວກະຫໍສັນ ອັນນີ້ກໍຫໍຊົມວິວຍາມສົງການມັ້ງ. ເອົ້າ ກະຊິຈົບພຽງເທົ່ານີ້ລະທ່ານຜູ້ຊົມ. ມື້ນີ້ພາມາເບິ່ງວັດຢູ່ບ້ານທົ່ງຫວາຍເນາະ ເຊິ່ງກະຖືວ່າເປັນວັດໝູ່ບ້ານ ປະຈຳໝູ່ບ້ານເພິ່ນ. ເປັນຈັ່ງໃດວັດເພິ່ນແຖວເຂດນອກໆ ກະຖືວ່າມັນກະພຽງສ່ຳນີ້ເນາະ ກະບໍ່ໄດ້ຫຼູຫຼາສ່ຳໃດ ບໍ່ຄືວັດໃນເມືອງ ວັດບ້ານນອກແດ່ ການພັດທະນາກະລ່າຊ້າແດ່. ຈັ່ງໃດກໍຂອບອົກຂອບໃຈທຸກໆຄົນທີ່ກົດໄລ ກົດແຊ ກົດຕິດຕາມ